ພະລັງຂອງການໂຟກັສ ສ້າງສະມາທິສູງສຸດໃຫ້ຊີວິດ. ເວລາໃດທີ່ທ່ານເຂົ້າຢູ່ສະພາວະ flow stage ຫຼືວ່າສະພາວະເລື່ອນໄຫຼ ຫຼືວ່າເວລາໃດທີ່ທ່ານມີສະມາທິເຮັດວຽກທີ່ສຳຄັນທີ່ສຸດແລ້ວ ຈະເຮັດໃຫ້ທ່ານຮັ່ງມີໄວ, ກ້າວໜ້າໃນຊີວິດໄວ. ເຊິ່ງວ່າວຽກທີ່ສຳຄັນທີ່ສຸດໃນຊີວິດທີ່ຈະເຮັດໃຫ້ທ່ານກ້າວໜ້າ ນັ້ນກໍຄື high energy ແລະ high money. ເວລາທີ່ທ່ານໄດ້ເຮັດວຽກນັ້ນ ຫຼືວ່າໄດ້ສ້າງຄຸນຄ່າແກ່ສິ່ງນັ້ນແລ້ວ, ທ່ານຮູ້ສຶກມີຄວາມສຸກສູງສຸດຂອງຊີວິດ, ເຮັດໃຫ້ພະລັງງານຂອງທ່ານເພີ່ມຂຶ້ນ, ຈະເຮັດໃຫ້ທ່ານມີຄວາມສຸກ. ແລະ ເວລາໃດທີ່ທ່ານເຮັດວຽກນັ້ນ ຈະເຮັດໃຫ້ທ່ານມີເງິນຫຼາຍຂຶ້ນກວ່າເກົ່າ. ວຽກນັ້ນໄດ້ເງິນຫຼາຍພ້ອມກັບມີຄວາມສຸກ, ໄດ້ພະລັງງານຫຼາຍ, ສະແດງວ່າຊີວິດຂອງເຮົາສຳເລັດນັ້ນເອງ. ຍົກຕົວຢ່າງ, ຄູເຊັງເປັນຄົນທີ່ມັກໄປແບ່ງປັນ, ມັກໄປສອນເດັກນ້ອຍ ທຸກໆວັນພຸດ ເວລາ 5 ໂມງຫາ 7 ໂມງ. ນີ້ຄືຫຼັກສູດພັດທະນາຜູ້ປະກອບການນ້ອຍ. ຄູເຊັງໃສ່ພະລັງງານຢ່າງເຕັມທີ່ ແລ້ວຄູເຊັງໄດ້ຮັບຄວາມສຸກສູງສຸດ, ໄດ້ຮັບພະລັງງານຈາກເດັກນ້ອຍ ຜູ້ທີ່ຈະເປັນອະນາຄົດຂອງປະເທດຊາດ. ຄູເຊັງຮູ້ສຶກວ່າໄດ້ high energy ໄດ້ພະລັງງານສູງເຫຼືອເກີນ, ມີຄວາມສຸກທີ່ສຸດ. ແລ້ວບໍ່ພຽງແຕ່ເທົ່ານັ້ນ, ຄູເຊັງຍັງໄດ້ລາຍໄດ້ເຂົ້າມາອົງກອນ, ລາຍໄດ້ເຂົ້າມາໃຫ້ແກ່ພະນັກງານໃນທີມຂອງຄູເຊັງ. ຄູເຊັງໄດ້ high money ແລະກໍໄດ້ high energy. ເຮົາຕ້ອງເຮັດວຽກທີ່ວ່າມີພະລັງງານສູງ ແລະໄດ້ເງິນຫຼາຍ ແລະກໍໃສ່ພະລັງສະມາທິໃຫ້ມັນຢ່າງເຕັມທີ່, ເຮົາຈະສຳເລັດໄວໃນຊີວິດ. ຂໍຂອບໃຈ.